ຈຳເອິກ. ກິນໄດ້ຢູ່ເຈ້ ສ່ຳນີ້ບໍ່ຄາຕິ. ແລະບໍ່ມັກໄລ່ແທັກ. ຫຼັງຈາກປ່ຽນຈັກໃໝ່ມາເນາະ ນີ້ເຮົາເຮັດວຽກເປັນມື້ທີສອງ ເປັນຕອນທີສອງ ແຕ່ຍັງບໍ່ເຕັມມື້ດອກ. ມື້ກ່ອນຫັ້ນກະໄປເຮັດປະມານເຄິ່ງມື້ ມື້ນີ້ກະຫາກະມາຫວ່າງ 2 ໂມງນີ້ເນາະ. ຫາເລື່ອງສະວິງບໍ່ໄດ້ແລ້ວ ໂອ້ຍ ໂຊເຟີ. ເອົ້າ ໄລ່ແທັກກ່ອນແມ້. ໄລ່ອີກ ໄລ່ແລ້ວກໍໄລ່ອີກ. ໂອ້ ດິນເປັນຂີ້ຕົມ. ຍັງຂຶ້ນໄດ້ຢູ່ ສ່ຳນີ້ບໍ່ຢ້ານ ສ່ຳນີ້ນະ. ເຫັນຫົວໜ້າເພິ່ນແຊັດຫາເມື່ອກີ້ວ່າຕິດຕົມແລ້ວວ່າຊັ້ນ ຄິດວ່າຕິດຫຼາຍ ຕິດສ່ຳນີ້ບໍ່ຢ້ານ ຕິດສ່ຳນີ້ ອອກໄດ້ຢູ່ ຕິດສ່ຳນີ້. ເອີ ຈັ່ງນັ້ນແຫຼະ ຍັດຂີ້ດິນ ຍັດຫີນເຂົ້າໄປ. ພິກມາໄລ່ແທັກເບື້ອງນີ້ບັດນີ້ນະ. ໄດ້ນະ ໄລ່ແທັກເບື້ອງນີ້ລະໄດ້ລະ. ແນວບໍ່ແປງທາງຕົວເອງຢູ່ດີໆ ຈົນໃຫ້ດິນຂຶ້ນຮອດເອິກ ມັນກໍຢູ່ແຫຼະ. ຕ້ອງແປງທາງຕົວເອງຊິໄປດີໆສາກ່ອນ. ຫັນແລ້ວ ເຫັນແລ້ວ ດຶງມາເລີຍ. ດຶງອີກ ດຶງອີກ ຫຍັບມາອີກຫັ້ນນະ. ມັນໄປຍັນທາງນັ້ນ ກົ້ນມັນກະຈົມແລ້ວ ໂອ້ຍ ວູ້. ເອົາຫີນມາຮອງກ່ອນ ເອົາຫີນມາຮອງອີກກ່ອນ. ບໍ່ຢ້ານ ບໍ່ຢ້ານ ສ່ຳນີ້ນະ ຂຶ້ນໄດ້ ຂຶ້ນໄດ້. ດຽວເອົາຫີນມາປູໝ່ອງຊິຍ່າງມານີ້ກ່ອນ ຈັ່ງໄດ້ມາອີກ ມັນຊິຈົມອີກ. ເອົາຫີນມາອີກກ່ອນແມ່ນະ ມຶງມາ ມຶງເອົາຫີນບໍ່ໄດ້ໃດ໋. ປັ້ນແທັກອີກກ່ອນຫັ້ນ. ບໍ່ໄດ້ນະ ຢູ່ທາງນັ້ນນະ ມັນຈົມ. ຢ່າ ລົດເຮົາມັນກະບໍ່ແຮງປານໃດແດ່ເນາະ. ຢາກໂຫຼດໜ້ອຍໜຶ່ງ ລົດບໍ່ແຮງ ເຮັດວຽກຍາກໜ້ອຍໜຶ່ງ ຕ້ອງໄດ້ລະມັດລະວັງ ຢ່າໃຫ້ມັນອັດຕະຄັດ ລົດບໍ່ແຮງນະ. ຄືລົດແຮງ ລົດແຮງນີ້ມັນອັດຕະຄັດສ່ຳໃດສ່ຳໜຶ່ງມັນກໍໄປໄດ້. ຖ້າລົດແຮງສ່ຳນີ້ມັນດຶງມາເລີຍ ເອົາແຂນຕົວເອງດຶງມາເລີຍໄດ້ ສ່ຳນີ້ນະ. ນີ້ລົດເຮົາມັນບໍ່ແຮງປານໃດ. ມາຢູ່ເທື່ອລະໜ້ອຍ. ເວີຍ ມັນມີຫີນໃຫຍ່ຢູ່ເອິກມັນຫັ້ນບໍ ວູ້. ເອົາຫີນຮອງເບື້ອງນັ້ນລະກັບໄປກ່ອນເວີຍ ມັນມີຫີນໃຫຍ່ຢູ່ເອິກມັນນີ້ຫວາ. ທຳມະດາມັນມານະ ສ່ຳນີ້ນະ ໜຽວມັນກໍມາສ່ຳນີ້ ຢ້ານມັນມີຫີນກ້ອນໃຫຍ່ຢູ່ຫັ້ນບໍ. ເອົາຂີ້ຫີນລົງໄປຮອງເບື້ອງນັ້ນລະກັບໄປເບື້ອງນັ້ນກ່ອນຫັ້ນ. ໃບມີດດັນນີ້ ບາງເວລາກໍເປັນປະໂຫຍດມະຫາສານ, ບາງເວລາກໍເປັນໂທດມະຫາສານເດີ ໃບມີດດັນເດີ. ບາງເວລາກໍຄຸ້ງຂະໜາດໃດ ເຮັດວຽກໃດ ເຮັດໃຫ້ຄາຍ້ອນບໍ່ໄດ້ ຄັນເຮັດບໍ່ຖືກຈັງຫວະ ໃບມີດດັນ. ແຕ່ວ່າຄັນວ່າຍາມເປັນປະໂຫຍດກໍເປັນປະໂຫຍດຂະໜາດ ເຮັດໃຫ້ວຽກໄວ. ຄັນຍາມບໍ່ເປັນປະໂຫຍດກໍແມ່ນຈິບຫາຍ. ລົດເຮົານີ້ເທີໂບບໍ່ຢາກອັນນັ້ນປານໃດເນາະ ບໍ່ຢາກແໜ້ນປານໃດ ຄວັນອອກເປັນບາດເປັນບາດຢູ່ລົດ ເທີໂບຢາກຫຼົມໜ້ອຍໜຶ່ງ. ໂອ້ ເອົາຂຶ້ນແມ່ ໃບດັນຫັ້ນນະ ໃບດັນເອົາຂຶ້ນຈຳນະບາ. ກອງເຮັດຫຍັງຫາ? ຂີ້ຫີນຂຶ້ນມາຄາຢູ່ໃບດັນ ເລີຍລົງໄປງັດອອກ. ກຳລັງມັນຊິເທື່ອກົ້ນລົດເນາະ ເທື່ອທ້ອງລົດ. ນັ້ນແຫຼະ ຫຍັບໄປພຸ້ນໜ້ອຍໜຶ່ງແຫຼະ ສະວິງກັບມາ. ຕັກອອກຂີ້ດິນຫັ້ນ. ໂອ້ຍ ພໍແລ້ວ ພໍແລ້ວ ໃສ່ຫຼາຍມັນຂຶ້ນເອິກອີກອ່ະ. ໂຊເຟີເພິ່ນບໍ່ຖະໜັດປານໃດເນາະ ຄັນນີ້ເນາະ ເພາະປົກກະຕິເພິ່ນຂັບຄັນຄອນໂທນຍາວເນາະ ເລີຍບໍ່ຢາກຖະໜັດປານໃດ. ເບິ່ງຈັງຫວະ ດິນຄອນໂທນເພິ່ນຍັງເຮັດແຂນກວ້າງໆ ຄືຂັບຄອນໂທນຍາວຢູ່ ເພາະປົກກະຕິຄົນຖ່າຍຄລິບເດ້ເປັນຄົນຂັບເນາະ ຄັນນີ້. ມັນບໍ່ເຖິງດອກອັນນັ້ນນະ. ບໍ່ໃສ່ ບໍ່ໃສ່ ຢູ່ຈອນະ ໂອ້ ວູ້ ມັນຊິປີນຂຶ້ນໄດ້ລະ ມັນສູງປານໃດ. ດີແຕ່ມີຫີນເນາະ ຢູ່ນີ້ເນາະ ຄັນບໍ່ມີຫີນນີ້ ໂອ້ຍ ແມ່ນບໍ່ຄິດຈັ່ງໃດເນາະ ໄປ ເອົາມືສາວຍັງບໍ່ໄປເລີຍ ເດີນຢ່າງດຽວ. ລົດບໍ່ແຮງກໍເປັນອັນນີ້ລະ ຍາກໜ້ອຍໜຶ່ງ.